ະຫວັດດີ FC ໃຫ້ກັນມາທຸກຜູ້ທຸກຄົນເນາະ ສະຫວັດດີ FC ອີຫຼ້າອ້ອມເນາະທຸກຄົນເນາະ. ເປີດພາບມາກະ ມື້ນີ້ຈະພາທຸກຄົນໄປເບິ່ງທາງນ້ອງອ້ອມ ແລະກະແມ່ ແລະກະນ້ອງອາມພາກັນເທພື້ນທາງໜ້າເນາະທຸກຄົນເນາະ. ກະປະມານ ປູນກະປະມານສອງລູກກະແລ້ວເນາະທຸກຄົນເນາະ ກະເທແລ້ວ ແລ້ວຕອນນີ້ໄດ້ເຄິ່ງໜຶ່ງແລ້ວ ແລ້ວນ້ອງອ້ອມຈະພາໄປເບິ່ງ. ຕອນນີ້ເມື່ອຍແຮງຈ້າທຸກຄົນ ປະສົມປູນເມື່ອກີ້ນີ້ກະບະໜຶ່ງແລ້ວເນາະທຸກຄົນເນາະ. ປະສົມປູນໄດ້ລູກໜຶ່ງແລ້ວເນາະທຸກຄົນ ພາກັນເທໄດ້ເຄິ່ງໜຶ່ງແລ້ວ ດຽວຈະພາທຸກຄົນໄປເບິ່ງເນາະ. ຕອນນີ້ກະກຳລັງເທຢູ່ທຸກຄົນ ດຽວຈະພາທຸກຄົນໄປເບິ່ງນຳກັນ. ທາງກະເບື້ອງກະຍັງບໍ່ທັນແລ້ວເນາະທຸກຄົນເນາະ. ມື້ນີ້ກະຄືຊິບໍ່ໄດ້ລຸ້ນອີກແລ້ວເນາະ ເປີດພາບມາຕອນແລງເນາະ. ຕອນນີ້ທຸກຄົນເອີຍກະປະມານຈັກໂມງແລ້ວຕອນນີ້ທຸກຄົນເອີຍ ຕອນນີ້ 4 ໂມງແລງເດີ ຍັງບໍ່ທັນໄດ້ແລ້ວຮອດເຄິ່ງຫ້ອງຊ້ຳເນາະທຸກຄົນ. ອັນໂຕທີ່ປູມື້ວານນີ້ນະທຸກຄົນເນາະ ເພາະວ່າມື້ເຊົ້ານີ້ໄດ້ປູກະຈົນວ່າ 11 ໂມງເນາະ ຈຶ່ງພາກັນໄດ້ປູກະເບື້ອງຫັ້ນນະທຸກຄົນເນາະ. ເພາະວ່າມື້ເຊົ້ານີ້ມັນມີງານຢູ່ໃນບ້ານ ກໍເລີຍເຂົ້າໄປຊ່ອຍເພິ່ນກ່ອນເນາະທຸກຄົນ ເຂົ້າໄປເຮັດວຽກ ໄປຕັກບາດເນາະທຸກຄົນເນາະ. ແລ້ວກໍເປັນງານຖວາຍວັດ ນ້ອງອ້ອມໄດ້ເຂົ້າໄປເນາະທຸກຄົນເນາະ ໄປຕັກບາດຢາດນ້ຳມາແລ້ວທຸກຄົນເອີຍ. ກໍຈົນວ່າ 11 ໂມງຈຶ່ງໄດ້ພາກັນມາປູກະເບື້ອງທຸກຄົນເອີຍເນາະ. ປ້າ ຈົນວ່າ 11 ໂມງຈຶ່ງໄດ້ມາປູ ກະແມ່ນ້ອງອ້ອມປູຍັງບໍ່ທັນໄດ້ແລ້ວຊ້ຳເນາະ ຫ້ອງໜຶ່ງທຸກຄົນເອີຍ ຍັງແຕ່ບັກຫຼາຍໜຶ່ງທຸກຄົນເອີຍ. ກະພາກັນມາເທພື້ນກ່ອນນະທຸກຄົນ ດຽວຈະພາທຸກຄົນໄປເບິ່ງນຳກັນຈ້າທຸກຄົນ. ອາກາດຮ້ອນໆ ທຸກຄົນເບິ່ງ ອາກາດຮ້ອນ ແຖມນ້ອງອ້ອມກໍຈະມານຸ່ງເສື້ອແຂນຍາວສອງໂຕທຸກຄົນ ເຫື່ອ ໂອ້ຍ ບໍ່ໄດ້ເວົ້າເລີຍທຸກຄົນເນາະ. ອາກາດຮ້ອນແຮງຈ້າທຸກຄົນ ບັດຕົກແລງມາ ຕົກແລງມານີ້ໜາວເດ້ທຸກຄົນເອີຍ ບັດນີ້ໜາວແບບວ່າຈົນວ່າຢາກອາບນ້ຳ ບັດຊ່ວງກາງເວັນຮ້ອນເນາະທຸກຄົນເນາະ. ດຽວຈະໄປເບິ່ງນຳກັນເລີຍ ດຽວຈະນອກເລື່ອງເນາະທຸກຄົນ ດຽວໄປເບິ່ງນຳກັນເລີຍຈ້າທຸກຄົນ. ຈ້າທຸກຄົນເອີຍເນາະ ປັບກ້ອງມາກະພໍດີເຫັນທາງນ້ອງອ້ຳເນາະທຸກຄົນ ກັບແມ່ກຳລັງເທອັນນີ້ນະທຸກຄົນເນາະ. ນີ້ໄດ້ເຄິ່ງໜຶ່ງແລ້ວທຸກຄົນເອີຍ ດຽວຈະພາໄປເບິ່ງກະເບື້ອງກ່ອນນະ. ທາງແມ່ນ້ອງອ້ອມປູປະມານ 11 ໂມງມາຫາ 4 ໂມງນີ້ ຫາກໍໄດ້ແຕ່ຊ່ຳນີ້ນີ້ທຸກຄົນເອີຍເນາະ. ວານນີ້ລະໄດ້ສາມສີ່ແຖວນີ້ແຫຼະທຸກຄົນເອີຍເນາະ. ຍັງບໍ່ທັນແລ້ວຈ້າ ສອງມື້ຍັງບໍ່ທັນໄດ້ແລ້ວຫ້ອງໜຶ່ງອັນນີ້ທຸກຄົນເອີຍເນາະ. ກະທາງຊ່າງກະແບບວ່ານັ່ງແດ່ ທາງກຳມະກອນກະບໍ່ຄ່ອຍໄວປານໃດຫັ້ນນະທຸກຄົນເອີຍເນາະ. ກະຈະນານແລ້ວແດ່ໜ້ອຍໜຶ່ງເນາະ. ທາງນ້ອງອ້ຳເພິ່ນກະຈະຕັກປູນໃຫ້ທາງແມ່ເນາະທຸກຄົນເອີຍ ເພື່ອຈະເທນີ້ ນ້ອງອ້ອມຈະແບບວ່າເພິ່ນຈະບໍ່ໄດ້ເທໜານະທຸກຄົນ ເທບາງໆເນາະ ບໍ່ໃຫ້ມັນພຽງກັນກັບໂຕທາງເທິງຫັ້ນແຫຼະທຸກຄົນເອີຍເນາະ. ນີ້ ບໍ່ໃຫ້ມັນພຽງກັນ ເພື່ອວ່າມັນຈະໄດ້ ແລ້ວນ້ຳມັນຈະໄຫຼເຂົ້າໄປຫັ້ນນະທຸກຄົນເອີຍເນາະ. ເພາະວ່າອັນນີ້ໄວ້ເວລາເຮົາຍ່າງມາເປັນໜ້າບ້ານຂອງເກີບເລີຍຈ້າທຸກຄົນເອີຍເນາະ. ກໍຈະບໍ່ໄດ້ເທກວ້າງປານໃດ ເທປະມານສ່ຳນີ້ເລີຍຈ້າ ແຕ່ກໍລວງຍາວໄປເນາະທຸກຄົນ. ທາງຂ້າງເຮືອນກໍຍັງບໍ່ຮູ້ວ່າຈະໄດ້ເທຫຼືບໍ່ເນາະທຸກຄົນເນາະ. ອັນນີ້ກໍໃສ່ປູນຢູ່ເບິດປະມານ ໂອ້ ລູກກວ່າພຸ້ນແຫຼະທຸກຄົນເອີຍເນາະ. ເບິດປະມານລູກກວ່າພຸ້ນແຫຼະ ຈຶ່ງຈະເສັດນີ້ຈ້າທຸກຄົນເອີຍເນາະ. ວ້າ ອັນນີ້ທາງນ້ອງອ້ຳທຸກຄົນເອີຍ ນ້ອງອ້ອມປະສົມໃຫ້ເພິ່ນແລ້ວ ແລ້ວເພິ່ນມາເທນີ້ໄດ້ເຄິ່ງໜຶ່ງແລ້ວ ນ້ອງອ້ອມຈຶ່ງໄດ້ມາເປີດຄລິບໃຫ້ທຸກຄົນເບິ່ງ. ໂອ້ຍ ທຸກຄົນເອີຍເນາະ ຖ້າເບິ່ງເນາະວ່າມັນຈະພຽງຫຼືບໍ່ພຽງ ກໍຖ້າເບິ່ງແບບເວລາມັນແຫ້ງແລ້ວເທນ້ຳເບິ່ງຈ້າທຸກຄົນ ວ່າມັນຄ້ອຍຫຼືມັນບໍ່ຄ້ອຍຫັ້ນແຫຼະທຸກຄົນ. ແຕ່ທາງຫ້ອງໜຶ່ງຈະມີຫ້ອງທີ່ຄ້ອຍເນາະທຸກຄົນ ໃນເຮືອນນະນະທຸກຄົນ. ແມ່ນ້ອງອ້ອມປູ ເທພື້ນບໍ່ຄ່ອຍອັນນັ້ນປານໃດນະທຸກຄົນ. ມັນຈະຄ້ອຍຫ້ອງໜຶ່ງນະທຸກຄົນ ຫ້ອງບາງຍ່າເພິ່ນນອນຫັ້ນແຫຼະທຸກຄົນເອີຍເນາະ. ວ່າຕາບໍ່ຢາກທ່ຽງ. ນີ້ທຸກຄົນ ທາງນີ້ຈະນູນແດ່ ທາງນັ້ນກໍຈະຄ້ອຍລົງໄປທຸກຄົນເນາະ. ເທບໍ່ຄ່ອຍໜາປານໃດ ເທບາງໆ ເທບາງໆເນາະທຸກຄົນເນາະ. ກໍມີກໍຖ່າຍມາເບິ່ງກູກິນແລ້ວກໍ ທຸກຄົນ ທາງນີ້ເປັນຜູ້ນັ່ງໃຫ້ກຳລັງໃຈນະທຸກຄົນ ໃຫ້ກຳລັງໃຈກັນນັ່ງກິນເບິ່ງທາງຊ່າງນະທຸກຄົນ. ໂອ້ ນີ້ແຫຼະທຸກຄົນເອີຍເນາະ ຢູ່ນຳກັນຫຼາຍໆຄົນກໍຈະມ່ວນ ໃຫ້ກຳລັງໃຈ ນັ່ງກິນແຈບໆໆຢູ່ບໍ່ຂາດປາກທຸກຄົນເອີຍເນາະ. ນີ້ຈ້າທຸກຄົນ ທາງນ້ອງອ້ຳທຸກຄົນເອີຍ ບໍ່ໄດ້ເຫັນເພິ່ນດົນແລ້ວກະເພິ່ນກະຈະອ້ວນຂຶ້ນແດ່ໜ້ອຍໜຶ່ງນະທຸກຄົນເນາະ. ເລີ່ມໃຫຍ່ຂຶ້ນແລ້ວທຸກຄົນເອີຍ ສູງຈົນສ່ຳເອື້ອຍແລ້ວທຸກຄົນເອີຍ ບໍ່ໄດ້ຖ່າຍໃຫ້ທຸກຄົນເບິ່ງດົນແລ້ວເນາະ. ນາງກໍເລີ່ມໃຫຍ່ຊິສ່ຳເອື້ອຍແລ້ວເດ້ທຸກຄົນເອີຍເນາະ. ນີ້ເທທາງພຸ້ນປາດຍັງບໍ່ທັນແລ້ວຈ້າທຸກຄົນເນາະ. ຊິໄດ້ປູກະເບື້ອງອີກຊະບໍ່ອັນນີ້ແມ່ ທາງໜ້າ. ກໍພໍດີພຽງ ບໍ່ໄດ້ພຽງປານໃດຫັ້ນນະ ຫຼຸບລົງອີກໜ້ອຍໜຶ່ງນະທຸກຄົນ ຕ່ຳກວ່າທາງເທິງໜ້ອຍໜຶ່ງເນາະທຸກຄົນເນາະ ເພາະວ່າບໍ່ຢາກໃຫ້ມັນພຽງກັນ ເພາະວ່າເຮັດເປັນໝ່ອງຖອດເກີບ ໝ່ອງຍ່າງເຂົ້າໄປຫັ້ນນະທຸກຄົນ ເຮັດເປັນໜ້າບ້ານຫັ້ນແຫຼະທຸກຄົນເນາະ. ທຸກຄົນເອີຍເນາະ ທາງຍາຍເພິ່ນຢູ່ຂ້າງເຮືອນນີ້ແຫຼະ ເພິ່ນມາລ້ຽງງົວ ເພິ່ນກໍມານັ່ງນຳກັນ ມີເຮັດມີຫຍັງກໍແບ່ງກັນກິນນະທຸກຄົນເນາະ. ກໍຈະເຫັນເພິ່ນອອກຊ່ອງນ້ອງອ້ອມແມ່ນຫຼາຍເທື່ອຢູ່ທຸກຄົນເອີຍເນາະ. ໄປເບິ່ງນຳກັນເລີຍຈ້າທຸກຄົນ. ນີ້ກໍຈະເສັດແລ້ວ. ອຸ້ຍ ປູນລູກໜຶ່ງກໍເກືອບພໍພຸ້ນນະ ເພາະວ່າໃສ່ຫີນຫຼາຍແຮງເນາະທຸກຄົນເນາະ. ໃສ່ຫີນມາກໍຫຼາຍໜຶ່ງ ຈົນວ່າລູກໜຶ່ງເກືອບພໍເລີຍຈ້າທຸກຄົນເອີຍເນາະ. ພໍດີພໍແລ້ວກໍບໍ່ຈັກທຸກຄົນ ຄັນວ່າໃສ່ຫີນເພີ່ມອີກ. ນີ້ທາງນີ້ກໍປູຍັງທັນແລ້ວ ກໍມາຕໍ່ງານໃໝ່ແລ້ວຈ້າທຸກຄົນເອີຍເນາະ. ໂອ້ຍ ງານກະເບື້ອງກໍຍັງບໍ່ທັນໄດ້ເສັດເດ້ທຸກຄົນ ມາງານໂຕນີ້ຕໍ່ຈ້າທຸກຄົນເອີຍເນາະ. ງານໂຕນີ້ຕໍ່ເລີຍນີ້. ພໍດີແລ້ວງານກະເບື້ອງກະຈະເປັນງານສີເນາະ ບັດນີ້ທຸກຄົນເອີຍ ເປັນງານສີກະຖືວ່າຈົບຈ້າ. ບັດນີ້ກະຍັງແຕ່ກໍ່ຫ້ອງຄົວຈ້າທຸກຄົນເນາະ ວ່າຝາດິນເພິ່ນມາລົງໃຫ້ຢູ່ຈ້າ ຈະໄດ້ກໍ່ຄົວອອກໄປຫັ້ນແຫຼະທຸກຄົນເອີຍ. ແລະ ດຽວມັນຈະນອກເລື່ອງໃນການເທພື້ນ ກະກັບເຂົ້າມາໃນເລື່ອງຄືເກົ່າກ່ອນທຸກຄົນເອີຍເນາະ. ນີ້ຈ້າ ທາງນ້ອງອ້ຳເບິ່ງຄືຊິບໍ່ເມື່ອຍຫັ້ນນະທຸກຄົນ ເຮັດແບບໃຈເຢັນແຮງທຸກຄົນເອີຍເນາະ. ເອົາຈ້າ ຈະເທຕົງນີ້ເສັດແລ້ວທຸກຄົນ ຍັງໜ້ອຍດຽວໜຶ່ງ. ໂອ້ ເກືອບພໍພໍດີເລີຍ ປູນລູກໜຶ່ງ ເພາະວ່າໃສ່ຊາຍບັກຫຼາຍມາເດີທຸກຄົນເອີຍເນາະ ເທິງຊາຍເທິງຫີນນີ້ໃສ່ຫຼາຍໆເລີຍ ເພາະວ່າບໍ່ໄດ້ເທໜາປານໃດ ຄັນວ່າເທໜານີ້ຄືຊິບໍ່ພໍລູກໜຶ່ງທຸກຄົນເອີຍເນາະ. ແດດແຮງຂະໜາດ ຂະໜາດອັນນີ້ 4 ໂມງແລ້ວຍັງແດດຢູ່ນະທຸກຄົນເອີຍເນາະ. ບາດຈັກໜ້ອຍຄ່ຳ ເລີ່ມຄ່ຳລົງຈັກໜ້ອຍນີ້ເລີ່ມໜາວແລ້ວບາດນີ້. ພຸ້ນນະ ນີ້ຈ້າທຸກຄົນເອີຍເນາະ. ມື້ອື່ນບໍ່ຮູ້ວ່າຊິແລ້ວຫຼືບໍ່ ທາງກະເບື້ອງເນາະທຸກຄົນເນາະ. ຖ້າຖາມຊ່າງອີກເທື່ອວ່າຈະແລ້ວຫຼືບໍ່ເນາະທຸກຄົນ ວ່າຈະເສັດໄໝເນາະທຸກຄົນເນາະ ວ່າຈະເສັດຫຼືເປົ່າເນາະທຸກຄົນເນາະ. ເພາະວ່າປູມື້ລະໜ້ອຍໄປ ບໍ່ໄດ້ຟ້າວເນາະທຸກຄົນເນາະ ເພາະວ່າຂ້າງໃນກະປູເສັດແລ້ວ ຂ້າງນອກກໍບໍ່ໄດ້ຟ້າວປານໃດຈ້າທຸກຄົນເອີຍ. ນີ້ແຫຼະ ຮ້ອນແຮງເລີຍ. ເອົາຈ້າທຸກຄົນເອີຍເນາະ ທາງນີ້ກະເບິດແລ້ວ ປູນໝົດແລ້ວຈ້າທຸກຄົນ. ພໍດີເກືອບພໍເນາະ ຍັງແຕ່ໃນນັ້ນຈະລັອກໜ້ອຍດຽວໃນນັ້ນທຸກຄົນເອີຍເນາະ. ພໍແລ້ວປະສົມປູນ ປູກະເບື້ອງກະຈຶ່ງເອົາເທໃສ່ເນາະທຸກຄົນເນາະ ກະຈະເຮັດແລ້ວໆ ແລ້ວກະເອົາຫີນເອົາຊາຍໃສ່ອີກ ເອົາມາເທໃສ່ຈ້າທຸກຄົນເອີຍເນາະ. ນີ້ກໍບໍ່ໄດ້ຍາກດອກທຸກຄົນ ເພາະວ່າບໍ່ໄດ້ເທຫຼາຍນະ ບໍ່ໄດ້ເທຫຼາຍ ແລ້ວກໍບໍ່ໄດ້ເທໜາ ກໍຈະແປັບດຽວກໍຈະເສັດ ກໍເສັດເນາະທຸກຄົນ. ນີ້ຍັງແຕ່ໜ້ອຍດຽວນີ້ແຫຼະ. ແລ້ວກໍຈະພາທຸກຄົນໄປເບິ່ງທາງກະເບື້ອງທຸກຄົນເອີຍເນາະ ຍັງບໍ່ທັນໄດ້ເສັດເລີຍ. ໂອ້ຍ ທາງຊ່າງກໍແບບວ່າບໍ່ໄດ້ໃຈຮ້ອນນະ ໃຈເຢັນໆ ເຮັດວຽກທຸກຄົນເອີຍ. ເມື່ອຍກໍນັ່ງພັກເນາະທຸກຄົນເນາະ ຂະຫຍັນຕອນໃດກໍຈຶ່ງເຮັດເນາະທຸກຄົນເນາະ. ເຮັດ ຂະຫຍັນຕອນໃດກໍ ໂອ້ຍ ເຮັດນີ້ແປັບດຽວແຫຼະທຸກຄົນເອີຍ. ເນາະ ກໍໄດ້ຂຶ້ນມາຢູ່ແລ້ວ ເຮືອນເຈົ້າຂອງກໍຢາກເຮັດຍາມໃດກໍໄດ້ເພິ່ນວ່າ ບໍ່ໄດ້ໃຈຮ້ອນເນາະເພິ່ນເນາະ. ບໍ່ໄດ້ໃຈຮ້ອນ ເຮັດໃຈເຢັນໆໄປທຸກຄົນເອີຍ. ເຮັດພ້ອມນອນພ້ອມ ນ້ອງອ້ຳແຮງເວົ້າຄັກ ນ້ອງອ້ຳແຮງເວົ້າຄັກນະທຸກຄົນ ເຮັດພ້ອມນອນພ້ອມນະ ຊັ້ນທຸກຄົນເອີຍເນາະ. ນອນເວັນໄປນຳ ຈັກໜ້ອຍພັກແລ້ວກໍນອນເວັນ ນອນໄດ້ດົນເຕີບແລ້ວກໍມາປູທຸກຄົນເອີຍ. ປູໄດ້ 10 ນາທີ ນັ່ງແລ້ວ 20 ນາທີ. ເອົາ ທຸກຄົນເບິ່ງ ມັນຊິແລ້ວມື້ໃດລະບາດນີ້ນະເນາະ. ແລ້ວແລ້ວຈ້າ ຕົງນີ້ທຸກຄົນເອີຍເນາະ. ຈະເຮັດໄປເລື້ອຍໆ ແມ່ນ້ອງອ້ອມວ່າ ເພື່ອມັນ ເພາະວ່າຄັນວ່າມື້ໃດມີງານເຂົ້າມາຈຶ່ງຟ້າວເຮັດໃຫ້ມັນແລ້ວ ແລ້ວກໍເຮັດງານອື່ນເນາະ. ຕ້ອງວ່າຕອນນີ້ມັນບໍ່ມີງານເຮັດ ກໍຕ້ອງເຮັດງານໃນນີ້ ກໍໄປທຳງານກ່ອນ ທຳບ້ານເຈົ້າຂອງໄປກ່ອນ ນະທຸກຄົນນະ. ນີ້ກຳມະກອນຕວດງານແລ້ວບາດນີ້ ທຸກຄົນເນາະ. ໂອເຄນະທຸກຄົນ ຕອນນີ້ກະປູແລ້ວແລ້ວ ນ້ອງອ້ອມກໍຈະໄດ້ຈົບຄລິບໄວ້ພຽງເທົ່ານີ້. ຝາກທຸກຄົນເປັນກຳລັງໃຈໃຫ້ອີ່ຫຼ້າອ້ອມແດ່ເດີ ກົດໄລກົດແຊຄລິບນີ້ອອກໄປເນາະທຸກຄົນເນາະ. ນ້ອງອ້ອມກໍຈະພະຍາຍາມລົງຄລິບໃຫ້ທຸກຄົນທຸກມື້ເນາະທຸກຄົນເນາະ. ທຸກຄົນ ສຳລັບຄລິບນີ້ຂໍຕົວໄປແລ້ວ ສະບາຍດີ ສະບາຍດີ ພົບພໍ້ກັນຄລິບໜ້າຈ້າ.